ອໍ ໃສ່ຈົນລົ້ນຄັກເລີຍເນາະ ເພິ່ນເນາະ ໃສ່ຄັກອີ່ຫຼີເນາະ. ອໍ ຕົວເກັ່ງນີ້ເນາະ ເພິ່ນນີ້ເນາະ. ໂອ້ ບໍ່ທຳມະດາເດີ ໂອ້ຍ ຫຼີກທາງບໍ່ໄດ້ ມັນຕຳໄດ້ຈັ່ງໃດ ມັນຊິເອົາມາພີ້ໄດ໋ ມັນຊິຂົນກົ້ນເຂົ້າພຸ້ນເດ້. ໂອ້ ຄັກເລີຍເນາະ ຂົນຜູ້ດຽວລະບໍ່ອ້າຍນະ? ຜູ້ດຽວມັນນັ້ນແຫຼ້ວ ເອົາຂຶ້ນກໍມັນເອົາຂຶ້ນ ນີ້ມັນເກັ່ງນີ້ເນາະ. ຜູ້ດຽວຂົນຂຶ້ນແລ້ວ ແລ້ວກໍຍັງຂັບມາຢູ່. ວ່າໂຕ ຍັງອີກລົດໜຶ່ງບໍ່? ໂອ້ ພໍ່ໃຫຍ່ໄດ້ເຂົ້າຫຼາຍເນາະ ພໍ່ໃຫຍ່ເນາະ. ຍັງອີກລົດໜຶ່ງ. ໂອ້ ພໍ່ໃຫຍ່ຈົນຍິ້ມພຸ້ນແລ້ວເນາະ ພໍ່ໃຫຍ່. ທຳມະດາຊ່ຳນີ້ແຫຼະ ຢາມັນ. ອໍ ເຂົາໄປ ໄກໄປໄລ່ຄຳເງິນຊື້ເອົານີ້ກໍປານໆກັນບໍ່ເນາະ ພໍ່ໃຫຍ່. ໂຢ ເບິດ 10 ປາຍລ້ານນັ້ນແຫຼະ ພໍ່ໃຫຍ່. ພຸ້ນແລ້ວ ຄັນໄລ່ອັນເປັນເງິນກີບເຮົານີ້ ອັນຊື້ອັນງົວອັນໃຫ້ເຂົານັ້ນກໍເບິດ 10 ປາຍລ້ານພຸ້ນແຫຼະ. ງົວກໍໂຕໜຶ່ງ 3 ລ້ານ ສອງໂຕກໍຫົກເດ້ພໍ່ໃຫຍ່. ເງິນພໍ່ໃຫຍ່ເສຍອີກ ອັນນັ້ນເດ້ ບັດນີ້ເພິ່ນເອົາມາກ່ຽວນັ້ນກໍມື້ນັ້ນກໍເບິດ 500,000 ພຸ້ນແຫຼະ. ໄປຊື້ຂອງກິນໃຫ້ເຂົາກິນ. ນັ້ນ ມັນແມ່ນກ່ຽວເອົາງົວ ຫາກແຕ່ວ່າຂອງກິນມັນເຮົາລ້ຽງເຂົາອີກເດ້. ແມ່ນແລ້ວເນາະ ພໍ່ໃຫຍ່ເນາະ. ລູກຫຼານນັ້ນແຫຼະ ຄັນຜູ້ອື່ນເຂົາກໍບໍ່ມາໃຫ້ທາງຊັ້ນດອກ. ຄືວ່ານີ້ເດ້ນີ້ ມັນກໍຄາຢູ່ນີ້ ເປັນໄດ້ມັນ. ເກັ່ງເນາະເພິ່ນເນາະ. ຜູ້ດຽວມັນໄດ້ເອົາຂຶ້ນເອົາລົງ. ຫັ້ນ ຄັນຜູ້ອື່ນໄດ້ເຂົາຊິມາເຮັດໃຫ້. ພີ່ນ້ອງບໍ່ພໍ່ໃຫຍ່ນີ້? ລູກຫຼານບໍ່ນີ້ບໍ່? ລູກຫຼານນັ້ນແຫຼະ. ສະເພາະແລ້ວເພິ່ນຈະມາເຮັດໃຫ້ເນາະ. ຈ້າງນຳບໍ່ພໍ່ໃຫຍ່? ກິນນ້ຳກິນໃນບໍ່? ຈ້າງເອົາເຂົ້າໃຫ້ບໍ່? ບໍ່ ບໍ່ໄດ້ເອົາຫຍັງໃຫ້ເລີຍ. ໃຫ້ມາເຮັດຊື່ໆນີ້ບໍ່? ເຮັດໃຫ້ຊື່ໆນີ້ແຫຼະ. ໂອ້ ເພິ່ນກໍດີພໍແລ້ວເນາະ. ໂອ້ຍ ເຂົາກໍຄິດເຫັນຄຸນນີ້ລະ. ໃຊ້ໄດ້ຍ້ອນ ຜົວອັນ ຫຼານມັນນະເດ້ ຫຼານມັນແຫຼະ ຜົວວ່າงั้ນພີ້. ໂອ້ ອັນເຂົ້າລ້າງມັນນະເດ້ ເຂົ້າຮ່າງກາຍມັນມາປົວນອນຢູ່ໃນນີ້. ຫົກຄືນພຸ້ນ ແຕ່ເຂົານອນນີ້ມັນເຊົາແລ້ວ ເຂົາກໍຫາເຂົານະ ມາຊ່ອຍກູແດ່ ເຂົາກໍມາເຮັດໃຫ້ນີ້ແຫຼະ. ເປັນໄດ້ຊັ້ນ ລູກຫຼານເນາະ ເຂົາກໍຄືກັນກັບເພິ່ນເວົ້າ ເສືອເພິ່ງດົງ ດົງເພິ່ງເສືອຫັ້ນແຫຼະ. ແນວນັ້ນດອກ ຄົນກໍຊ່ວຍເຫຼືອກັນນີ້ແຫຼະ. ເຮົາກໍມັນຈັ່ງຊີ້ແຫຼະ ມັນຂາດໆເຂີນໆເນາະ. ກໍຢູ່ຜູ້ດຽວ ລູກບໍ່ມີເມຍ. ເອົາ ເພິ່ນນີ້ມີເມຍບໍ່ອ້າຍ? ມີບໍ່ພໍ່ໃຫຍ່? ອັນນີ້ນະ ເພິ່ນມີເມຍແລ້ວບໍ່? ມີ ມັນກໍມີແຫຼະ. ມີຄອບຄົວແລ້ວມັນກໍດີ. ມີຄອບຄົວ ມັນກໍຢູ່ບ້ານໂນນຮັງ. ມັນກໍລູກມັນກໍໃຫຍ່ແລ້ວເດ້ ມັນເພື່ອນເຂົານັ້ນກໍມັນຫຼາຍຄົນ ເຂົາມາຊ່ອຍ. ມື້ນີ້ບໍ່ທັນປັ່ນບໍ່ມື້ນີ້ພໍ່ໃຫຍ່? ຮະ? ມື້ນີ້ບໍ່ທັນປັ່ນບໍ່ມື້ນີ້? ຍັງ. ມື້ອື່ນພຸ້ນບໍ່? ມື້ອື່ນ. ມື້ອື່ນຈັ່ງຊິບອກເຂົາມາເຮັດໃຫ້. ຊິບໍ່ຖ້າເບິ່ງເຂົາປັ່ນເຂົ້າກັນບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ບໍ່ແຫຼະ ລາວຢາກເມືອແຫຼະ ຊິເອົາລາວເມືອສົ່ງກ່ອນ ມາຄັນມື້ອື່ນນີ້ບາງເທື່ອກໍຊິບໍ່ໄດ້ປັ່ນ ມາຮື. ຢ່າມັນ ມັນເຂົ້າຢູ່ອັນນີ້ແຫຼະ ຝົນຕົກກໍບໍ່ຢ້ານແລ້ວບັດນີ້ ໃຄແນ່. ມັນຊິບໍ່ປຽກລະ. ໂອ້ຍ ເປັນຕາເສຍດາຍຕອນນັ້ນເນາະພໍ່ໃຫຍ່ເນາະ ເຮັດແລ້ວຄັກແນ່ເນາະພໍ່ໃຫຍ່ເນາະ. ອັນໃດ? ອັນນີ້ແຫຼະ ລົມມັນມາມ້າງ ລົມແລ້ວມາມ້າງ ໂອ້ຍ ເຫັນບໍ່ນີ້ ຕາຍແລ້ວ ສັງກະສີອັນມັນມ້າງລົງເລີຍນີ້ ກອງຢູ່ນີ້ນະ ຈັ່ງວ່າມັນແລ້ວແລ້ວນີ້ກໍຊິ ຊິໃສ່ໃໝ່ອີກບໍ່ພໍ່ໃຫຍ່? ສັງກະສີ ໃໝ່ອີກແລ້ວ ເຮັດໃໝ່ອີກແລ້ວບັດນີ້. ຢ່າມັນ ແຕ່ກໍບາບເນາະພໍ່ໃຫຍ່ເນາະ ເຮັດແລ້ວຄັກແນ່ແລ້ວບໍ່ມາມ້າງຂຶ້ນ ຕາຍຈົນເປີດພະເງິງ. ຄັກຂອງພໍ່ໃຫຍ່ເພິ່ນເຮັດ. ໄດ້ຫວ່າງ 50 ກໍໃຄແນ່ ຍັງວ່າຊິໄດ້ຢູ່ດອກເນາະ 50 ຊອບນີ້ເນາະ. ອ້າຍເພິ່ນຄືຫົວບັດນີ້. ໄດ້ບໍ່ອ້າຍ 50 ໄດ້ຢູ່ບໍ່? ບໍ່ໄດ້ບໍ່? ມັນບໍ່ເປັນໝາກໃດ ມັນຫຍ້າກະເດະກະດໍຫຼາຍນະ. ຫວ່າງ 20 20 ກໍພໍກິນແລ້ວນະ. ບໍ່ ສົມມຸດວ່າເງິນນີ້ 10 ລ້ານນີ້ກັບຊື້ເຂົ້ານີ້ ໂຕໃດໄດ້ດີກວ່າກັນເຈົ້າວ່າ? ໂຢ ເອົາເງິນຊື້ເຂົ້າແລ້ວບໍ່ມັນດີ ໄດ້ຫຼາຍກວ່ານີ້. 20 ສອບໄດ້ປະມານເທົ່າໃດຊັ້ນເນາະພໍ່ໃຫຍ່? ໂອ້ ຂາຍນີ້ເນາະ ມັນຄືຄູ່ມື້ນີ້ມັນໂລໜຶ່ງຫຼາຍປານໃດ? 5,000 5,000 ປາຍນະໂລໜຶ່ງ. ພໍ່ໃຫຍ່ເພິ່ນວ່າເບິດງົວສອງໂຕແລ້ວເຮັດນຳ ງົວສອງໂຕ ເງິນຈ້າງ ກ່ຽວໂຕໜຶ່ງ ຕ່າງຫາກ ດຳໂຕໜຶ່ງນະ. ເບິດຫຼາຍເຕີບເນາະພໍ່ໃຫຍ່ເນາະ. ຄືນີ້ແຫຼະ ມານີ້ ຜູ້ມານີ້ ບໍ່ແມ່ນເວົ້າອັນນັ້ນດອກເລີຍ ລາວຂໍ ລາວ ມັນບໍ່ມີ ເງິນມີຄຳ ລາວຂໍລ້ານໜຶ່ງຜູ້ໃດມາເຮັດນຳນີ້ໃຫ້ມັນ. ລ້ານໜຶ່ງ ລ້ານໜຶ່ງກໍໃຫ້ ເພາະວ່າອັນຜົວນະຮູ້ຈັກກັນກັບຕົວເອງນະ ບັກໂທນນະ. ຄົນບ້ານ ຄົນດົງ ຄົນມ່ວງ ຄົນດົງ ຄົນມ່ວງ. ເຖິງວ່າຜົວຍັງວ່າຜົວຢູ່ນຳລາວນະ. ໂອ້ ກໍຖາມໄປວ່າ ເລີກກັນແລ້ວວ່າຊັ້ນ. ເລີກກັນແລ້ວເຈົ້າຊິມາບໍ່? ມາຊ່ອຍຂ້ອຍ ມາກໍມາແລ້ວ ລາວວ່າ ລາວກໍເຄີຍມາຢູ່ກັບຜົວແຕ່ກ່ອນ. ອັນວ່າຊິມາແລ້ວຂ້ອຍຊິໄປນຳເອົາ ມາໂລດແຫຼະ ລາວວ່າ. ໂອ້ ລູກກໍວ່າຢາກມານຳບັກນ້ອຍ. ລາວບໍ່ກ້າໃຫ້ມານຳບໍ່ ພໍ່ໃຫຍ່ນັ້ນ? ຮະ? ລາວບໍ່ກ້າໃຫ້ມານຳບໍ່ ນັ້ນນະບໍ່? ບໍ່ ຂ້ອຍມັນຍາກນຳອັນຫຼາຍ ອັນລົດຫັ້ນນະ. ເອົ້າ ພໍ່ໃຫຍ່ໄປຮັບເພິ່ນມາແຕ່ບ້ານພຸ້ນບໍ່ ພໍ່ໃຫຍ່? ແຕ່ບ້ານແຕ່ເຮືອນລາວພຸ້ນແຫຼະ. ນຶກວ່າເພິ່ນຈ້າງລົດໂດຍສານມາ ບໍ່ແມ່ນເນາະ. ມັນບໍ່ມີລົດສາຍທາງ ລົດສາຍທາງກໍມີຢູ່ແລ່ນສະຫວັນບໍ່ ແກ່ງກະເບົານັ້ນແລ່ນລາວວ່າ. ມາເຊໂນນະມັນບໍ່ມີ ຈຳເປັນ ລາວວ່າ ຂ້ອຍຊິໄປຊ່ອຍເຈົ້າ ລາວວ່າ. ຊ່ອຍກໍຊ່ອຍແລ້ວວ່າ ໄປທູແລ້ວ ຈັ່ງວ່າໄປນຳເອົາລາວນະ. ມີແຮງແລ້ວ ມັນແລ້ວແລ້ວ. ບໍ່ໄດ້ປັ່ນມັນ ມື້ອື່ນກໍມື້ຮືກໍຍັງດີຢູ່ເນາະ ເນາະ ບໍ່ແຫຼະເນາະ. ແມ່ນແລ້ວພໍ່ໃຫຍ່. ເພາະວ່າຍັງອັນ ສົມມຸດວ່າ ມັນໄດ້ເຂົ້າຢູ່ອັນບ່ອນຝົນບໍ່ຮຳແລ້ວ. ແມ່ນແລ້ວ ກໍຊິດີໃຈນຳນີ້ນະ. ຄັນວ່າຝົນຕົກກໍ ເຮົາກໍຊິປຽກຢູ່ເລັກນ້ອຍ ມັນພະມັນຫຍັງເຂົ້າໄປໃຊ້ນີ້ ມັນກໍຊິບໍ່ປຽກເບິດຫັ້ນນະ. ມັນແຫ້ງຊ່ຳນີ້ແຫຼະ ໃຄແນ່. ປີກາຍນີ້ໃດ ເຂົາອັນປັ່ນນີ້ເຂົ້າມານີ້ນັ້ນ ຈັກມອດສາມເທື່ອ. ມັນເປັນແນວໃດພໍ່ໃຫຍ່ນະ? ເອົ້າ ມັນປຽກ ເຂົ້ານັ້ນແຄ້ນຕິ ບັດນີ້ມັນ ມັນຕິດເນາະ. ມັນຕິດ ບັດນີ້ນັ້ນ ອັດ ມັນອັດຮູອັນບ່ອນເຂົ້າອອກນັ້ນ ອັນນີ້ນະ ເຟືອງອອກນັ້ນ. ມັນອັດ ມັນ ໂຍ ຈັກມັນປິ່ນບໍ່ໄດ້ ມັນກໍມອດແລ້ວບັດນີ້. ມອດແລ້ວກໍເອົາແຫຍ່ເຂົ້າອອກແລ້ວ ບັດນີ້ແລ້ວກໍຕິດໃໝ່ ເພື່ອຊິແລ້ວເຂົ້ານະສາມເທື່ອ. ປີກາຍນີ້ຂ້ອຍເອົາ 100 ໜຶ່ງ. ໂອ້ ເອົານຳມັນ ຊຸມເຂົາຜູ້ມາເຮັດນັ້ນ. ໄດ້ຈັກຮ້ອຍພໍ່ໃຫຍ່ປີກາຍນີ້? ໄດ້ ໄລ່ແລ້ວເບິດທັງໝົດນັ້ນໄດ້ 320. ອໍ ໂຕ ຂ້ອຍເອົາ 100 ໜຶ່ງ ເຂົາເອົາ 120 ອັນນັ້ນ 220. ໂອ້ ຂອງເຂົາເບິດນານມັນ 370 ເດ້. ປີກາຍນີ້ຫຼຸດ ຫຼຸດກະຢ່າມັນ. ຍັງໄດ້ຫຼາຍຢູ່ບໍ່? ຍັງອີກລົດໜຶ່ງມັນວ່າ ຍັງອີກລົດໜຶ່ງເນາະ. ໂອ້ ລາວກໍດຸພຸ້ນແຫຼະເນາະ. ໂອ້ ເຮັດຜູ້ດຽວເລີຍ. ໂອ້ ເຮົານີ້ບໍ່ໄຫວແລ້ວພໍ່ໃຫຍ່. ຢ້ານສະຫຼົບຄາໄຮ່ນາຢູ່ເຮົານະ. ສູ້ອ້າຍເພິ່ນໄຫວດອກຜູ້. ເທິງຂົນເທິງເອົາມາເຂົ້າລານອີກ ມາຂົນລົງອີກ. ເຖົ້ານັ້ນໄປຢາກຊ່ອຍມັນ ບໍ່ໃຫ້ຊ່ອຍ ຢ່າມັນເອົາອອກ ເຈົ້າກໍຊິເຮັດຜູ້ດຽວມັນ. ຂອງໃຜຊະພໍ່ໃຫຍ່ນະ? ຂອງພີ່ນ້ອງອີກບໍ່ຊະ? ຂອງນ້ອງຊາຍນັ້ນນະ. ນ້ອງຊາຍ ໝໍນັ້ນແຫຼະໄປມັດຊ່ອຍ ລູກນ້ອງຊາຍນະ. ຫຼານນະ ມັນກໍຍັງບໍ່ໄດ້ແລ້ວເດ້ ເຫັນບໍ່ເຂົ້າມັນພຸ້ນ. ຄືວ່າເຫັນແນວປັ່ນ ປັ່ນເທື່ອໜຶ່ງແລ້ວບໍ່ພໍ່ໃຫຍ່ນະ? ປັ່ນ ໂອ້ຍ ມັນເອົາເມືອເປັນ 100 ກວ່າແລ້ວ. ອໍ ເຫັນມັນເອົາເມືອ 100 ກວ່າສອບແລ້ວ. ເຂົ້າທາງນີ້ຕັ້ງງາມເນາະພໍ່ໃຫຍ່ເນາະ. ງາມໃດ ເຂົ້າຂ້ອຍນີ້ ອັນ ຂ້ອຍຫວ່ານດອກນີ້ ຄັນແມ່ນວ່າຂ້ອຍດຳນີ້ ເຂົ້າ ແຮ່ງໄດ້ຫຼາຍກວ່ານີ້ເນາະ. ໄດ້ແລ້ວ ອັນເຄິ່ງນີ້ກໍໄດ້ແລ້ວ 100 ປາຍເນາະ. ນີ້ລະມັນ ຢ່າມັນແຫຼະ ໄດ້ຊ່ຳໃດກໍເອົາໄປນີ້ແຫຼະ ຂອງໂຕຜູ້ດຽວ ເຮັດໄປກໍດີ. ອັນນີ້ກໍຊ່ຳຊິກິນເນາະພໍ່ໃຫຍ່ເນາະ. ຫວ່ານແມ່ນແລ້ວກໍບໍ່ໄດ້ອອກໄປໃກ້ ບໍ່ໄດ້ຢູ່ ກໍຢູ່ໃນນີ້ ຫາກບໍ່ໄດ້ລົງໄປໃກ້ມັນ. ໃສ່ປຸຍຢູ່ບໍ່ພໍ່ໃຫຍ່? ຮະ? ໃສ່ປຸຍຢູ່ບໍ່? ໃສ່ເບິດສີ່ສອບປຸຍ. ໃສ່ປຸຍກໍເບິດສີ່ສອບ. ປຸຍມັນກໍໃສ່ ປຸຍນີ້ໄລ່ເຖິງເງິນໂຕອັນນັ້ນບໍ່ພໍ່ໃຫຍ່? ເນາະ ໂຕເງິນ ໄລ່ເງິນກີບໂຕເຮົາລົງທຶນນີ້ບໍ່ປຸຍນະ? ບໍ່ແລ້ວ. ຫຼືວ່າຊື້ປຸຍຕ່າງຫາກບໍ່? ຊື້ປຸຍຕ່າງຫາກໄດ້ນີ້ ຈັກເປົາໜຶ່ງຫຼາຍປານໃດ 700 ໃຊ່ບໍ່? ຫຼືວ່າຊັ້ນ ເຈັດ ບໍ່ຮູ້ເທົ່າໃດ. ສີ່ສອບ ປຸຍກໍຊື້ຕ່າງຫາກອີກເນາະ. ຕາຍລະ ບໍ່ລົງທຶນຫຼາຍເລີຍເນາະພໍ່ໃຫຍ່ເນາະ. ຫຼາຍໃດ ຂ້ອຍຊື້ໃນຫ້ວຍເມົານີ້ໄດ໋ ປຸຍໃນເຮືອນຫວຽດນີ້ໄດ໋. ມັນທົນໄດ໋ໝໍນີ້ ອັນຄົນບໍ່ທົນ ໂອ້ຍ ບໍ່ນັ້ນດອກ ມັນເຮັດ. ຄົນດຸໝັ່ນເນາະ ພໍ່ໃຫຍ່ເນາະ. ດຸໝັ່ນຂະຫຍັນພຽນໄວ້ພີ່ນ້ອງເອີຍ ຜູ້ພໍ່ໃຫຍ່ເພິ່ນກໍ ຄັນຜູ້ອື່ນໄດ້ເຂົາຊິເຮັດໃຫ້ລູກຫຼານຕົວເອງ. ໂອ້ຍ ພໍ່ໃຫຍ່ ບັດນີ້ກໍຊິໄດ້ລາກັບກໍໄດ້ພໍ່ໃຫຍ່ເອີຍ. ນັ້ນແຫຼະ ບໍ່ແຫຼະ ຊິໄດ້ລາກັບກ່ອນພໍ່ໃຫຍ່ເອີຍ. ດຽວມື້ໜ້າຈຶ່ງຊິມາໃໝ່ເດີພໍ່ໃຫຍ່ເດີ. ມາຫຼິ້ນນຳແດ່. ຫາກໍມາແຕ່ວຽກພໍ່ໃຫຍ່ເອີຍ. ໂອ້ຍ ໄປໄດ້ພຸ້ນນະ. ມາລົງບໍ່ພັກເລີຍເນາະອ້າຍເນາະ ໄປຕໍ່ເລີຍເນາະ. ອໍ ເອີຍ ເຫຼືອໜ້ອຍດຽວ ສູ້ວຽກຂະໜາດເນາະເພິ່ນເນາະ. ອໍ ເບິດແລ້ວແຕ່ເວັນ. ອໍ ສູ້ວຽກຂະໜາດ ເກັ່ງຂະໜາດເພິ່ນ. ໂອ້ ເຈັດສອງພຸ້ນນະ ບໍ່ແລະ ຂັບເລກໜຶ່ງສຸດທາງ. ຄັກເລີຍ ເອົາເຕີ ຄັນໄດ້ວາງ 20 30 ນີ້ກໍ ມັນກໍບໍ່ເບິດດອກ ຂ້ອຍນະ. ຄືວ່າແບບພໍ່ໃຫຍ່ເວົ້າແລ້ວ ສອບໜຶ່ງກຸ້ມເປັນເດືອນນະພໍ່ໃຫຍ່ເນາະ ຜູ້ດຽວກິນ ເປັນເດືອນອີ່ຫຼີໃດ໋. ອັນສອບເຂົ້າອັນເປືອກໃດ໋ ໄປສີແລ້ວ ຫຼັງເທື່ອສີສອງສອບເນາະ ເດືອນນັ້ນ ເດືອນປາຍຈັ່ງໄດ້ເບິດ. ກິນນັ້ນ ເອົາກັນມາ ອັນຖ້ວຍອັນຂຽວອັນນັ້ນເດ້ ຖ້ວຍອັນເຂົາຝາກເງິນມາໃຫ້ແລ້ວ ເຂົາໃຫ້ຄ່າເປີເຊັນມານັ້ນ. ນັ້ນແຫຼະ ຖ້ວຍນັ້ນແຫຼະ ຖ້ວຍຂຽວໆ ຖ້ວຍຢາງອັນນັ້ນ. ເພິ່ນມາຖ້ວຍໜຶ່ງນັ້ນ ກິນເບິດມື້ ກິນສາມຄາບນະ. ຖ້ວຍນັ້ນນັ້ນ ກິນມື້ເຊົ້າ ກາງເວັນ ມື້ແລງ ຈັ່ງໄດ້ເບິດ. ມັນນ້ອຍຖືນ້ອຍ ໂອ້ຍ ເວົ້າແລ້ວເດືອນໜຶ່ງກໍ ລາງເທື່ອກໍໄດ້ກິນດອກ ບໍ່ໄດ້ກິນກໍໄປກິນບ່ອນໃໝ່ ກໍໄປເຊໂນກໍຊື້ເອົາຊານ 10 ພັນເນາະ. ອັນເຂົ້າ 10 ພັນນະ ກິນເບິດມື້ກໍບໍ່ເບິດອີກ. ອັນຄືຄູ່ມື້ນີ້ ໂອ້ ກໍປະຢັດໄປອີກເນາະ ວ່າຊັ້ນເນາະ ປະຢັດເຂົ້າຕົວເອງໄປອີກ. ຈັກຊິເຮັດພີສັງເດ້ວ່າ. ບັດໝໍນີ້ລະເອົາມາໃຫ້ ອັນເຂົ້າໃໝ່ນະ. ເຂົາສີແລ້ວເຂົາເອົາມາໃຫ້ຢູ່ໃນເຮືອນ ເຂົ້າໃໝ່ນະ ກິນເຂົ້າອັນນັ້ນແຫຼະ. ເຂົ້າສອບໜຶ່ງເຂົາເອົາມາໃຫ້ ວາງ 50 ໂລເນາະ. ໂອເຄ ບັດນີ້ເນາະ ພໍ່ແມ່ພີ່ນ້ອງເນາະ ບັດນີ້ບໍ່ແລກໍຊິໄດ້ກັບລາກ່ອນເດີພໍ່ໃຫຍ່ເດີ. ສະບາຍດີເດີພໍ່ໃຫຍ່ເດີ. ຢູ່ດີມີແຮງ.